ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 23 ກໍລະກົດ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດຊີ້ນຳແຂວງວຽງຈັນພັດທະນາເມືອງວັງວຽງສູ່ແຫຼ່ງທ່ອງທ່ຽວລະດັບສາກົນ. ວັນທີ 21 ກໍລະກົດ 2026 ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະ ໄດ້ລົງມາຢ້ຽມຢາມ ແລະ ໂອ້ລົມພະນັກງານຫຼັກແຫຼ່ງເມືອງວັງວຽງ ແຂວງວຽງຈັນ ໂດຍການຕ້ອນຮັບຂອງທ່ານ ພູທະນູເພັດ ໄຊສົມບັດ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ຄະນະນຳແຂວງ ແລະ ຄະນະນຳເມືອງວັງວຽງ, ມີບັນດາກຳມະການກົມການເມືອງສູນກາງພັກ, ກຳມະການສູນກາງພັກ, ລັດຖະມົນຕີ, ຮອງລັດຖະມົນຕີ, ຄະນະນຳແຂວງ, ເມືອງ, ອະດີດພະນັກງານບຳນານ, ເລຂາພັກບ້ານ, ນາຍບ້ານ ແລະ ຜູ້ປະກອບການເຂົ້າຮ່ວມ. ທ່ານ ພູທະນູເພັດ ໄຊສົມບັດ ໄດ້ລາຍງານຜົນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງສະໄໝທີ 7 ໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງແຂວງວຽງຈັນ. ໃນ 6 ເດືອນຕົ້ນປີ 2026 ຄະນະພັກແຂວງວຽງຈັນໄດ້ນຳພາຊີ້ນຳການຈັດຕັ້ງປະຕິບັດມະຕິຂອງພັກ ແລະ ແຜນພັດທະນາຂອງແຂວງຢ່າງຮອບດ້ານ, ໂດຍສຸມໃສ່ການຮັກສາສະຖຽນລະພາບດ້ານການເມືອງ, ຄວາມໝັ້ນຄົງ, ການພັດທະນາເສດຖະກິດສັງຄົມ ແລະ ການສ້າງຮາກຖານການເມືອງໃຫ້ເຂັ້ມແຂງ. ດ້ານການເມືອງໄດ້ຊີ້ນຳການກໍ່ສ້າງອົງການພັກໃຫ້ປອດໃສ ແລະ ເຂັ້ມແຂງ, ສາມາດສ້າງໜ່ວຍພັກປອດໃສໄດ້ 876 ໜ່ວຍ, ກວມ 67.85 ສ່ວນຮ້ອຍຂອງໜ່ວຍພັກທັງໝົດ, ພ້ອມທັງຈັດວາງ, ບັນຈຸ ແລະ ປະເມີນພະນັກງານລັດຖະກອນ ແລະ ຜັນຂະຫຍາຍຄຳສັ່ງສຳຄັນ ເພື່ອເພີ່ມທະວີການຄຸ້ມຄອງ ແລະ ສະກັດກັ້ນການຂຸດຄົ້ນແຮ່ທາດຜິດກົດໝາຍ. ດ້ານການປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ເສີມສ້າງກຳລັງປະກອບອາວຸດໃຫ້ເຂັ້ມແຂງ, ຮັກສາຄວາມສະຫງົບ ແລະ ຄວາມໝັ້ນຄົງ. ດ້ານເສດຖະກິດ, ແຂວງສືບຕໍ່ຜັນຂະຫຍາຍມະຕິ 04 ວ່າດ້ວຍການສ້າງເສດຖະກິດເອກະລາດ ແລະ ການນຳໃຊ້ຊັບພະຍາກອນຢ່າງມີປະສິດທິຜົນ. ເສດຖະກິດຂະຫຍາຍຕົວ 3.4 ສ່ວນຮ້ອຍ, ມູນຄ່າ GDP ບັນຈຸ 12.430 ຕື້ກີບ, ສະເລ່ຍລາຍໄດ້ຕໍ່ຫົວຄົນ 1,154 ໂດລາ. ຂະແໜງກະສິກຳ, ອຸດສາຫະກຳ ແລະ ບໍລິການ ຂະຫຍາຍຕົວຕາມແຜນການທີ່ວາງໄວ້, ສາມາດເກັບລາຍຮັບເຂົ້າງົບປະມານໄດ້ 975.72 ຕື້ກີບ, ດຶງດູດນັກທ່ອງທ່ຽວໄດ້ປະມານ 1.93 ລ້ານເທື່ອຄົນ, ພ້ອມທັງລະດົມທຶນພັດທະນາ ແລະ ດຶງດູດການລົງທຶນໃໝ່ 14 ໂຄງການ. ດ້ານວັດທະນະທຳສັງຄົມ ໄດ້ຍົກສູງຄຸນນະພາບການສຶກສາ ແລະ ສາທາລະນະສຸກ, ແກ້ໄຂບັນຫາຂາດຄູສອນ, ພັດທະນາບຸກຄະລາກອນ, ສົ່ງເສີມການນຳໃຊ້ເທັກໂນໂລຊີ ແລະ ດິຈິຕອນ. ປັດຈຸບັນມີຄູ ແລະ ພະນັກງານ 5,631 ຄົນ, ມີໂຮງຮຽນ 700 ແຫ່ງ ແລະ ມີນັກຮຽນກວ່າ 104,000 ຄົນ. ຄຽງຄູ່ກັນນັ້ນ, ໄດ້ພັດທະນາວຽກງານສາທາລະນະສຸກ, ດ້ານວັດທະນະທຳ ແລະ ການທ່ອງທ່ຽວຢ່າງຍືນຍົງ, ສຳເລັດການປະກາດສ້າງຕັ້ງຕາແສງ 35 ຕາແສງໃນ 11 ເມືອງ, ແຕ່ການເຄື່ອນໄຫວຍັງພົບຄວາມຫຍຸ້ງຍາກຈາກການຂາດນິຕິກຳຮອງຮັບ ແລະ ຂໍ້ຈຳກັດດ້ານຫ້ອງການ. ຂະນະດຽວກັນ, ໄດ້ຊຸກຍູ້ວຽກງານແນວລາວສ້າງຊາດ, ນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ແລະ ການສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກສາມສ້າງ. ແຂວງສາມາດຮັກສາບ້ານພົ້ນທຸກໄດ້ 100 ສ່ວນຮ້ອຍ ແລະ ປະຊາຊົນໄດ້ນ້ຳສະອາດນຳໃຊ້ບັນລຸ 97 ສ່ວນຮ້ອຍ. ສຳລັບເມືອງວັງວຽງ ໄດ້ຮັບການກຳນົດເປັນເມືອງທ່ອງທ່ຽວລະດັບຊາດ ດ້ວຍທ່າແຮງດ້ານທຳມະຊາດ ແລະ ໂຄງສ້າງພື້ນຖານ. ແນວໃດກໍຕາມ, ຍັງມີບັນຫາສຳຄັນທີ່ຕ້ອງໄດ້ແກ້ໄຂ ເປັນຕົ້ນ ຄວາມແອອັດຂອງການຈະລາຈອນ, ສະພາບເສັ້ນທາງເລກ 13 ເໜືອທີ່ເປ່ເພ, ການປົກປ້ອງແມ່ນ້ຳຊອງ ແລະ ການຄຸ້ມຄອງຜົນກະທົບຈາກການຂຸດຄົ້ນແຮ່ທາດ ເພື່ອຮັກສາຄຸນນະພາບສິ່ງແວດລ້ອມ ແລະ ພາບລັກຂອງເມືອງທ່ອງທ່ຽວ. ໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ໂອ້ລົມສະແດງຄວາມຊົມເຊີຍຜົນງານທີ່ແຂວງວຽງຈັນສາມາດສ້າງຜົນງານເດັ່ນຫຼາຍດ້ານ. ພ້ອມກັນນີ້ຍັງໄດ້ເນັ້ນບາງບັນຫາໃຫ້ແຂວງວຽງຈັນ ກໍຄືເມືອງວັງວຽງ ຕ້ອງສືບຕໍ່ເອົາໃຈໃສ່ແກ້ໄຂໃນຕໍ່ໜ້າ ເປັນຕົ້ນ ໃຫ້ຄະນະພັກ, ຄະນະນຳຂອງແຂວງເອົາໃຈໃສ່ໃນການຈັດຕັ້ງປະຕິບັດມະຕິຄັ້ງທີ 12 ສູນກາງພັກ ແລະ ມະຕິຄັ້ງທີ 7 ຂອງອົງຄະນະພັກແຂວງ ເພື່ອເຮັດໃຫ້ແຂວງວຽງຈັນມີການພັດທະນາຕາມແຜນການທີ່ວາງໄວ້, ເອົາໃຈໃສ່ສະກັດກັ້ນການຂຸດຄົ້ນແຮ່ທາດທີ່ຜິດກົດໝາຍຢ່າງເຂັ້ມງວດ, ໂດຍສູນກາງຕ້ອງໄດ້ສົມທົບກັບແຂວງ ແລະ ປະຕິບັດຢ່າງເດັດຂາດ, ເອົາໃຈໃສ່ຄຸ້ມຄອງທີ່ດິນໃຫ້ເຂັ້ມງວດ, ແຂວງຕ້ອງລົງທຶນຊຸກຍູ້ເມືອງ, ເມືອງຕ້ອງລົງຊຸກຍູ້ຕາແສງໃນການປະຕິບັດໜ້າທີ່ວຽກງານ ເພື່ອເຮັດໃຫ້ຕາແສງມີການເຄື່ອນໄຫວວຽກງານທີ່ເຂັ້ມແຂງ, ໃຫ້ການນຳຂອງແຂວງ ແລະ ເມືອງວັງວຽງ ສົມທົບກັບສູນກາງ ແກ້ໄຂເຮັດໃຫ້ນ້ຳຊອງກັບຄືນມາໃສສະອາດໂດຍໄວ, ເປັນເຈົ້າການໃນການສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ຢູ່ພາຍໃນເມືອງວັງວຽງ ເພື່ອເຮັດໃຫ້ການທ່ອງທ່ຽວມີຄວາມສະຫງົບ, ປອດໄພ, ຕ້ອງວາງຜັງເມືອງໃຫ້ໄປຕາມແຜນຜັງທີ່ວາງໄວ້, ເຮັດໃຫ້ເມືອງວັງວຽງມີຄວາມສະອາດ, ຈົບງາມ, ຮັກສາແຫຼ່ງທ່ອງທ່ຽວພາຍໃນເມືອງໃຫ້ມີຄຸນນະພາບ, ຮັບປະກັນໃຫ້ການທ່ອງທ່ຽວແບບຍືນຍົງ, ສ້າງເມືອງວັງວຽງໃຫ້ກາຍເປັນແຫຼ່ງທ່ອງທ່ຽວລະດັບສາກົນໃນອະນາຄົດ. ໃນການລົງຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທ່ານປະທານປະເທດຍັງໄດ້ລົງຢ້ຽມຢາມ ແລະ ທ່ອງທ່ຽວຊົມສະຖານທີ່ທ່ອງທ່ຽວຖ້ຳຈັງວັງວຽງ ແລະ ສວນປູກໄມ້ປະສົມປະສານຢູ່ບ້ານນາໄຊ ແລະ ສະຖານທີ່ທ່ອງທ່ຽວຂົວແກ້ວ ບ້ານຫ້ວຍສັກເຫງົ້າ ເມືອງວັງວຽງຕື່ມອີກ. ລາວສະເໜີໃຫ້ສິງກະໂປຊຸກຍູ້ນັກທຸລະກິດເຂົ້າມາລົງທຶນຢູ່ລາວ. ກອງປະຊຸມປຶກສາຫາລືສອງຝ່າຍລະຫວ່າງສອງກະຊວງການຕ່າງປະເທດລາວ-ສິງກະໂປ ຄັ້ງທີ 2 ໃນວັນທີ 21 ກໍລະກົດ 2026 ຢູ່ທີ່ກະຊວງການຕ່າງປະເທດສິງກະໂປ, ຕາງໜ້າຝ່າຍລາວ ນຳໂດຍທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າຈາກຝ່າຍສິງກະໂປ ນຳໂດຍທ່ານນາງ ຟູຈີ ເຊຍ ຮອງລັດຖະມົນຕີກະຊວງການຕ່າງປະເທດສິງກະໂປ. ກອງປະຊຸມໄດ້ທົບທວນຄືນການພົວພັນຮ່ວມມືສອງຝ່າຍ ຕະຫຼອດກວ່າຫ້າທົດສະວັດທີ່ຜ່ານມາ, ໂດຍສືບຕໍ່ຈັດຕັ້ງປະຕິບັດຜົນຂອງກອງປະຊຸມປຶກສາຫາລືສອງຝ່າຍຄັ້ງທີ 1 ທີ່ລາວເປັນເຈົ້າພາບປີ 2023 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງປະເທດ ລາວ-ສິງກະໂປ ໃຫ້ມີບາດກ້າວຂະຫຍາຍຕົວໃໝ່ໃນອະນາຄົດ. ໃນການພົບປະຫາລືໃນຄັ້ງນີ້, ສອງຝ່າຍເຫັນດີເປັນເອກະພາບໃນການສືບຕໍ່ຮັດແໜ້ນການພົວພັນຮ່ວມມື ແລະ ຊຸກຍູ້ການແລກປ່ຽນ, ການຢ້ຽມຢາມຂອງຄະນະຜູ້ແທນຂັ້ນສູງສອງປະເທດ, ການໄປມາຫາສູ່ເຊິ່ງກັນແລະກັນ ລະຫວ່າງປະຊາຊົນຂອງທັງສອງຊາດ, ການພົວພັນຮ່ວມມືຂອງບັນດາຫົວໜ່ວຍທຸລະກິດ, ການຮ່ວມມືດ້ານການຄ້າ, ການລົງທຶນ, ການສຶກສາ, ການພັດທະນາຊັບພະຍາກອນມະນຸດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອື່ນໆ. ພ້ອມດຽວກັນນີ້, ສອງຝ່າຍໄດ້ສະແດງຄວາມປີຕິຍິນດີຕໍ່ຜົນສຳເລັດຂອງການສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ສິງກະໂປ ປີ 2024 ເປັນການປະກອບສ່ວນອັນສຳຄັນເຂົ້າໃນການສົ່ງເສີມ ແລະ ຮັດແໜ້ນການພົວພັນຮ່ວມມືສອງຝ່າຍໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນ, ໂດຍສະເພາະຂົງເຂດການຄ້າ, ການລົງທຶນ. ປັດຈຸບັນ, ບັນດາໂຄງການລົງທຶນຂອງສິງກະໂປຢູ່ລາວ ກວມເອົາຂະແໜງການຕ່າງໆທີ່ສຳຄັນເຊັ່ນ ພະລັງງານສະອາດ, ກະສິກຳ, ການກໍ່ສ້າງ, ໂຮງແຮມ ແລະ ການບໍລິການອື່ນໆ, ຈັດຢູ່ອັນດັບ 9 ການລົງທຶນໂດຍກົງຂອງຕ່າງປະເທດຢູ່ລາວ. ນອກຈາກນີ້, ໃນ 5 ປີຜ່ານມາ, ການຄ້າສອງຝ່າຍສາມາດບັນລຸໄດ້ 870 ລ້ານໂດລາສະຫະລັດ. ພ້ອມດຽວກັນນີ້, ຝ່າຍລາວໄດ້ສະເໜີໃຫ້ຝ່າຍສິງກະໂປສືບຕໍ່ຊຸກຍູ້ບັນດານັກທຸລະກິດຂອງສິງກະໂປເຂົ້າມາລົງທຶນຢູ່ລາວໃຫ້ຫຼາຍຂຶ້ນຕື່ມໃນອະນາຄົດ, ໂດຍສະເພາະໃນຂະແໜງການຕ່າງໆທີ່ສອງຝ່າຍມີທ່າແຮງຮ່ວມກັນ, ເປັນຕົ້ນ ການຜະລິດກະສິກຳ, ພະລັງງານສີຂຽວ, ພະລັງງານນ້ຳ, ແສງຕາເວັນ ແລະ ລົມ, ການຊື້ຂາຍສິນເຊື່ອກາກບອນ, ການທ່ອງທ່ຽວ, ການບໍລິການໂຮງແຮມ, ການຂົນສົ່ງ, ໂລຈິສຕິກ ແລະ ອື່ນໆ. ສອງຝ່າຍໄດ້ສະແດງຄວາມຍິນດີຕໍ່ການລົງນາມບົດບັນທຶກຄວາມເຂົ້າໃຈ MOU ດ້ານການພັດທະນາແບບຍືນຍົງທາງດ້ານສິ່ງແວດລ້ອມ MOU ການຮ່ວມມືຕ້ານອາຊະຍາກຳຂ້າມຊາດ ທີ່ໄດ້ລົງນາມຮ່ວມກັນລະຫວ່າງກະຊວງກ່ຽວຂ້ອງໃນທ້າຍປີຜ່ານມາທີ່ນະຄອນຫຼວງວຽງຈັນ. ທັງສອງຝ່າຍເຫັນດີອຳນວຍຄວາມສະດວກໃນການປະສານງານການລົງທຶນ ແລະ ການແລກປ່ຽນວິຊາການ ເພື່ອຈັດຕັ້ງປະຕິບັດ MOU ສະບັບດັ່ງກ່າວໃຫ້ປາກົດຜົນເປັນຈິງໃນຕໍ່ໜ້າ, ເຊິ່ງຝ່າຍສິງກະໂປຍິນດີໃຫ້ຄຳປຶກສາ ແລະ ຖ່າຍທອດບົດຮຽນໃຫ້ໃນດ້ານຕ່າງໆທີ່ກ່ຽວຂ້ອງໃຫ້ຝ່າຍລາວ, ລວມທັງການຊຸກຍູ້ສົ່ງເສີມບັນດານັກທຸລະກິດໃຫ້ຫັນເຂົ້າມາລົງທຶນຢູ່ໃນລາວຫຼາຍຍິ່ງຂຶ້ນໃນອະນາຄົດ. ໃນໂອກາດນີ້, ທ່ານ ອະນຸພາບ ວົງໜໍ່ແກ້ວ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈມາຍັງລັດຖະບານ ແລະ ປະຊາຊົນສິງກະໂປ ໃນການຊ່ວຍເຫຼືອອັນລ້ຳຄ່າໃນຜ່ານມາ ເປັນຕົ້ນ ການຊ່ວຍສ້າງຊັບພະຍາກອນມະນຸດ, ການຈັດຝຶກອົບຮົມພາສາອັງກິດ ແລະ ວິຊາການທີ່ກ່ຽວຂ້ອງ ໃຫ້ບັນດາພະນັກງານລັດຖະກອນ, ນັກການທູດ ຈົນເຖິງການນຳຂັ້ນສູງຂອງລາວ, ການພັດທະນາສີມືແຮງງານ, ລວມທັງການສົ່ງບັນດາອາສາສະໝັກ, ຄູ, ອາຈານ ແລະ ຜູ້ຊ່ຽວຊານເຂົ້າມາຊ່ວຍເຫຼືອລາວໃນຂະແໜງການຕ່າງໆຢ່າງຫຼວງຫຼາຍ, ໃນການຊ່ວຍເຫຼືອຢ່າງທັນການໃຫ້ລາວ ໃນການຮັບມືກັບການແຜ່ລະບາດຂອງພະຍາດໂຄວິດ-19 ໃນຜ່ານມາ. ພິເສດກໍຄືການສະໜັບສະໜູນ ແລະ ຊ່ວຍເຫຼືອລາວໃນການເປັນປະທານອາຊຽນປີ 2024 ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ທ່ານ ຟູ ຈີເຊຍ ໄດ້ສະແດງຄວາມຍິນດີໃນການຊຸກຍູ້ໃຫ້ພາກສ່ວນກ່ຽວຂ້ອງຂອງສິງກະໂປປະສານສົມທົບກັນຢ່າງໃກ້ຊິດກັບຝ່າຍລາວ ເພື່ອເສີມຂະຫຍາຍການພົວພັນຮ່ວມມືໃນຂອບສອງຝ່າຍ ແລະ ຫຼາຍຝ່າຍລະຫວ່າງສອງປະເທດ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ. ພ້ອມນີ້ກໍສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນ ໃນລະດັບເວທີພາກພື້ນ ແລະ ສາກົນ, ເປັນຕົ້ນໃນຂອບການຮ່ວມມືອົງການສະຫະປະຊາຊາດ, ອາຊຽນ ແລະ ອື່ນໆ. ໃນວັນດຽວກັນ, ທ່ານ ອະນຸພາບ ວົງໜໍ່ແກ້ວ ແລະ ຄະນະ ໄດ້ເຂົ້າຢ້ຽມຄຳນັບທ່ານນາງ ຊິມ ອານ ລັດຖະມົນຕີອາວຸໂສປະຈຳກະຊວງການຕ່າງປະເທດ ແລະ ກະຊວງພາຍໃນສິງກະໂປຕື່ມອີກ. ລາວ-ຣັດເຊຍທົບທວນຄືນໝາກຜົນການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ. ໃນໂອກາດເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແລະ ບັນດາກອງປະຊຸມປິ່ນອ້ອມໃນວັນທີ 21 ກໍລະກົດ 2026 ທີ່ນະຄອນຫຼວງມະນີລາ ສາທາລະນະລັດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະສອງຝ່າຍກັບທ່ານ ເຊເກ ລາວານົບ ລັດຖະມົນຕີກະຊວງການຕ່າງປະເທດແຫ່ງສະຫະພັນຣັດເຊຍ. ໃນການພົບປະສອງຝ່າຍໄດ້ສະແດງຄວາມປີຕິຍິນດີ ແລະ ຕີລາຄາສູງຕໍ່ການພົບປະກັນຢ່າງເປັນປະຈຳ ໃນໂອກາດເຂົ້າຮ່ວມກອງປະຊຸມພາກພື້ນ ແລະ ສາກົນ, ເຊິ່ງໄດ້ກາຍເປັນປະເພນີປະຕິບັດທີ່ສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ ອັນເປັນມູນເຊື້ອຄວາມເຊື່ອອົກເຊື່ອໃຈ ແລະ ການເພີ່ມທະວີການຮ່ວມມືບົນພື້ນຖານຄູ່ຮ່ວມມືຍຸດທະສາດລະຫວ່າງລາວ-ຣັດເຊຍ. ພ້ອມນີ້ສອງຝ່າຍໄດ້ທົບທວນຄືນ ແລະ ສະແດງຄວາມເພິ່ງພໍໃຈຕໍ່ໝາກຜົນຂອງການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃນຜ່ານມາ ທີ່ໄດ້ຮັບການເພີ່ມທະວີຢ່າງຕໍ່ເນື່ອງ. ພ້ອມທັງເຫັນດີເປັນເອກະພາບທີ່ຈະສືບຕໍ່ຊຸກຍູ້ການຮ່ວມມືໃນບັນດາຂົງເຂດທີ່ສອງຝ່າຍມີທ່າແຮງໃຫ້ປາກົດຜົນເປັນຮູບປະທຳຍິ່ງຂຶ້ນ, ເປັນຕົ້ນ ດ້ານເສດຖະກິດ, ການຄ້າ, ການລົງທຶນ, ພະລັງງານ, ການທ່ອງທ່ຽວ, ການສຶກສາ, ວັດທະນະທຳ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຂົງເຂດອື່ນໆ ເພື່ອຜົນປະໂຫຍດຮ່ວມກັນຂອງປະຊາຊົນສອງຊາດ ລາວ-ຣັດເຊຍ. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະຢ່າງກົງໄປກົງມາ ກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍໃຫ້ຄວາມສົນໃຈຮ່ວມກັນ, ພ້ອມທັງຢືນຢັນຄືນຈະສືບຕໍ່ສະໜັບສະໜູນ ແລະ ຮ່ວມມືກັນຢ່າງໃກ້ຊິດໃນເວທີພາກພື້ນສາກົນ ເພື່ອປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການພັດທະນາໃນທົ່ວໂລກ. ຄຽງຄູ່ກັນນີ້, ສອງຝ່າຍຍັງໄດ້ຕີລາຄາສູງຕໍ່ໝາກຜົນການຮ່ວມມືໃນຂອບອາຊຽນ-ຣັດເຊຍໃນຜ່ານມາ. ຈັນທະບູລີກ້າວສູ່ຄຸນນະພາບການສຶກສາ, ຍົກລະດັບໂຮງຮຽນພັດທະນາຄູສ້າງນັກຮຽນເກັ່ງ, ປະກອບສ່ວນວາງຮາກຖານອະນາຄົດຂອງຊາດ. ການສຶກສາເປັນພື້ນຖານສຳຄັນຂອງການພັດທະນາປະເທດຊາດ ແລະ ເປັນກົນໄກຫຼັກໃນການສ້າງຊັບພະຍາກອນມະນຸດທີ່ມີຄຸນນະພາບ. ສຳລັບເມືອງຈັນທະບູລີ ນະຄອນຫຼວງວຽງຈັນ, ການພັດທະນາການສຶກສາໄດ້ຖືກກຳນົດເປັນວຽກງານບຸລິມະສິດ, ໂດຍສຸມໃສ່ການຍົກລະດັບຄຸນນະພາບໂຮງຮຽນ, ພັດທະນາຄູອາຈານ, ສ້າງສະພາບແວດລ້ອມການຮຽນທີ່ເອື້ອອຳນວຍ ແລະ ສົ່ງເສີມການສ້າງນັກຮຽນເກັ່ງ ເພື່ອກຽມຄວາມພ້ອມໃຫ້ແກ່ເຍົາວະຊົນໃນການເປັນກຳລັງສຳຄັນຂອງສັງຄົມໃນອະນາຄົດ. ຜົນສຳເລັດຂອງການພັດທະນາດ້ານການສຶກສາໄດ້ສະທ້ອນອອກຢ່າງຊັດເຈນໃນພິທີສະຫຼຸບຜົນການຮຽນການສອນ ແລະ ການສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025-2026 ເມື່ອບໍ່ດົນຜ່ານມານີ້. ພິທີດັ່ງກ່າວໄດ້ຮັບກຽດຈາກທ່ານນາງ ສຸດສະດາ ສີຫາວົງ ຮອງປະທານຄະນະກຳມະການປົກຄອງເມືອງຈັນທະບູລີ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ທອງດີ ແກ້ວມີໄຊ ຫົວໜ້າຫ້ອງການສຶກສາ ແລະ ກິລາເມືອງຈັນທະບູລີ ພ້ອມຄະນະຜູ້ບໍລິຫານ, ທ່ານຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ຜູ້ປົກຄອງນັກຮຽນຈຳນວນຫຼາຍເຂົ້າຮ່ວມສະແດງຄວາມຍິນດີ. ທ່ານ ທອງດີ ແກ້ວມີໄຊ ໄດ້ລາຍງານຜົນການຮຽນການສອນ ແລະ ຜົນການສອບເສັງປະຈຳສົກຮຽນ 2025-2026 ໃຫ້ຮູ້ວ່າ ເມືອງຈັນທະບູລີມີໂຮງຮຽນທັງໝົດ 63 ແຫ່ງ, ປະກອບດ້ວຍໂຮງຮຽນລັດ 26 ແຫ່ງ ແລະ ໂຮງຮຽນເອກະຊົນ 37 ແຫ່ງ, ມີຄູອາຈານ 1,134 ຄົນ ແລະ ນັກຮຽນທັງໝົດ 20,498 ຄົນ. ຕົວເລກເຫຼົ່ານີ້ສະທ້ອນໃຫ້ເຫັນເຖິງການຂະຫຍາຍໂອກາດທາງການສຶກສາ ແລະ ການບໍລິຫານລະບົບການສຶກສາທີ່ມີປະສິດທິຜົນຫຼາຍຂຶ້ນ. ການພັດທະນາຄຸນນະພາບໂຮງຮຽນແມ່ນໜຶ່ງໃນປັດໄຈສຳຄັນທີ່ຊ່ວຍຍົກລະດັບຜົນການຮຽນຂອງນັກຮຽນທີ່ຜ່ານມາ. ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ໃຫ້ຄວາມສຳຄັນຕໍ່ການປັບປຸງການບໍລິຫານໂຮງຮຽນ, ພັດທະນາສະພາບແວດລ້ອມການຮຽນການສອນ, ສົ່ງເສີມໂຮງຮຽນຂຽວສະອາດ ແລະ ສ້າງບັນຍາກາດທີ່ເອື້ອຕໍ່ການຮຽນຮູ້. ໂຮງຮຽນທີ່ມີລະບົບບໍລິຫານດີ, ສະພາບແວດລ້ອມທີ່ດີ ແລະ ມີການຈັດການຮຽນການສອນຢ່າງເປັນລະບົບ, ລ້ວນແຕ່ສົ່ງຜົນໂດຍກົງຕໍ່ຄຸນນະພາບຂອງນັກຮຽນ, ຄູອາຈານ, ແມ່ນຫົວໃຈຂອງການພັດທະນາການສຶກສາ. ເມືອງຈັນທະບູລີໄດ້ໃຫ້ຄວາມສຳຄັນຕໍ່ການພັດທະນາສັກກະຍະພາບຂອງຄູ ຜ່ານການອົບຮົມ, ການແລກປ່ຽນປະສົບການ, ການປັບປຸງວິທີການຮຽນການສອນ, ການນຳໃຊ້ເຕັກໂນໂລຊີມາປະຍຸກໃຊ້ໃນການຮຽນການສອນ. ຄູທີ່ມີຄວາມຮູ້ຄວາມສາມາດ ແລະ ມີຈິດວິນຍານເປັນຄູ ຈະເປັນກຳລັງສຳຄັນໃນການຖ່າຍທອດຄວາມຮູ້ ແລະ ການປູກຝັງຄຸນນະພາບໃຫ້ແກ່ນັກຮຽນ. ສິ່ງທີ່ໜ້າພາກພູມໃຈຄື ຜົນການສອບເສັງຂອງນັກຮຽນໃນສົກຮຽນນີ້ ສາມາດສະທ້ອນເຖິງຄຸນນະພາບຂອງການຮຽນການສອນໄດ້ຢ່າງຊັດເຈນ. ສຳລັບຊັ້ນປະຖົມ ປ.5 ມີນັກຮຽນເຂົ້າສອບເສັງຕົວຈິງ 1,450 ຄົນ, ໃນນັ້ນມີຜູ້ໄດ້ຄະແນນ 5 ຂຶ້ນໄປທຸກວິຊາ 1,255 ຄົນ, ກວມ 86.61 ສ່ວນຮ້ອຍ, ເຊິ່ງເພີ່ມຂຶ້ນຈາກສົກຮຽນຜ່ານມາ ພິເສດ ມີນັກຮຽນທີ່ດີເດັ່ນຈຳນວນ 116 ຄົນ ທີ່ສາມາດສອບເສັງໄດ້ຄະແນນສະເລ່ຍ 9 ຂຶ້ນໄປທຸກວິຊາ. ຜົນສຳເລັດນີ້ບໍ່ພຽງແຕ່ສະທ້ອນເຖິງຄວາມພາກພຽນຂອງນັກຮຽນ, ແຕ່ຍັງສະທ້ອນເຖິງການເອົາໃຈໃສ່ຂອງຄູ, ຜູ້ປົກຄອງ ແລະ ຜູ້ບໍລິຫານໂຮງຮຽນອີກດ້ວຍ. ສ່ວນຜົນຂອງການສອບເສັງຊັ້ນມັດທະຍົມຕອນຕົ້ນ ມ.4 ກໍສາມາດສ້າງຜົນງານທີ່ໜ້າປະທັບໃຈ, ໂດຍມີນັກຮຽນເຂົ້າສອບເສັງ 1,499 ຄົນ ແລະ ຜ່ານເກນການປະເມີນເກືອບທັງໝົດ, ຄິດເປັນ 100 ສ່ວນຮ້ອຍ ຕາມເກນຄະແນນສະເລ່ຍ. ໃນນັ້ນມີນັກຮຽນເກັ່ງຮອບດ້ານທີ່ໄດ້ຄະແນນສະເລ່ຍ 7 ຂຶ້ນໄປທຸກວິຊາ ຈຳນວນ 348 ຄົນ ແລະ ມີນັກຮຽນທີ່ດີເດັ່ນຈຳນວນ 25 ຄົນ, ຍິງ 17 ຄົນ, ສາມາດຍາດໄດ້ໃບປະກາສະນີຍະບັດແດງ ດ້ວຍຄະແນນສະເລ່ຍ 9 ຂຶ້ນໄປທຸກວິຊາ. ຕົວເລກທີ່ເພີ່ມຂຶ້ນຂອງນັກຮຽນເກັ່ງ ແລະ ນັກຮຽນທີ່ດີເດັ່ນ ສະທ້ອນໃຫ້ເຫັນວ່າ ເມືອງຈັນທະບູລີບໍ່ໄດ້ມຸ່ງເນັ້ນພຽງແຕ່ໃຫ້ນັກຮຽນສອບເສັງຜ່ານເທົ່ານັ້ນ, ແຕ່ຍັງໃຫ້ຄວາມສຳຄັນກັບການສ້າງນັກຮຽນທີ່ມີຄວາມເປັນເລີດທາງວິຊາການ, ການຄົ້ນຄວ້າ, ບົ່ມເພາະ ແລະ ພັດທະນາຄວາມສາມາດພິເສດຂອງນັກຮຽນ ຖືເປັນແນວທາງສຳຄັນໃນການສ້າງບຸກຄະລາກອນທີ່ມີສະຕິປັນຍາ ແລະ ມີຄວາມສາມາດເພື່ອຮັບໃຊ້ສັງຄົມໃນອະນາຄົດ. ອີກດ້ານໜຶ່ງ, ການສ້າງນັກຮຽນເກັ່ງຈະບໍ່ສາມາດປະສົບຜົນສຳເລັດໄດ້ ຫາກຂາດຄູທີ່ມີຄຸນນະພາບ. ດ້ວຍເຫດນັ້ນ, ໃນພິທີຄັ້ງນີ້ຈຶ່ງໄດ້ມີການຍ້ອງຍໍຄູສອນດີສອນເກັ່ງ ທີ່ສາມາດປັ້ນນັກຮຽນໃຫ້ມີຜົນສຳເລັດ, ພ້ອມທັງຍ້ອງຍໍໂຮງຮຽນທີ່ມີຜົນງານໂດດເດັ່ນທາງດ້ານການສອບເສັງ, ໂຮງຮຽນຂຽວສະອາດ ແລະ ການບໍລິຫານການສຶກສາ. ການຍົກຍ້ອງເຫຼົ່ານີ້ບໍ່ພຽງແຕ່ເປັນການໃຫ້ກຳລັງໃຈ, ແຕ່ຍັງເປັນແຮງຈູງໃຈໃຫ້ຄູ ແລະ ໂຮງຮຽນທຸກແຫ່ງພັດທະນາຕົນເອງຢ່າງບໍ່ຢຸດຢັ້ງ. ໂອກາດດັ່ງກ່າວ, ທ່ານນາງ ສຸດສະດາ ສີຫາວົງ ໄດ້ສະແດງຄວາມຊື່ນຊົມຕໍ່ຜົນສຳເລັດທີ່ຄະນະບໍລິຫານ, ຄູອາຈານ ແລະ ນັກຮຽນໄດ້ຮ່ວມກັນສ້າງຂຶ້ນ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຫ້ອງການສຶກສາທິການ ແລະ ກິລາເມືອງ ສືບຕໍ່ເອົາໃຈໃສ່ແກ້ໄຂຈຸດອ່ອນທີ່ຍັງຄົງຄ້າງ, ໂດຍສະເພາະການເຂັ້ມງວດລະບຽບການສອບເສັງ, ການພັດທະນາທັກສະ, ການປ້ອນຂໍ້ມູນວິຊາການ, ການວາງແຜນງົບປະມານໃຫ້ສອດຄ່ອງກັບຄວາມເປັນຈິງ ແລະ ສືບຕໍ່ຫັນປ່ຽນວຽກງານການສຶກສາໃຫ້ມີຄຸນນະພາບສູງຂຶ້ນ. ຜົນສຳເລັດຂອງສົກຮຽນ 2025-2026 ເປັນຫຼັກຖານຢືນຢັນວ່າ ເມືອງຈັນທະບູລີກຳລັງກ້າວໄປໃນທິດທາງທີ່ຖືກຕ້ອງໃນການພັດທະນາການສຶກສາ ດ້ວຍການພັດທະນາໂຮງຮຽນໃຫ້ມີຄຸນນະພາບ, ການຍົກລະດັບສັກກະຍະພາບຂອງຄູອາຈານ, ການເອົາໃຈໃສ່ຜູ້ຮຽນເປັນໃຈກາງ ແລະ ການສ້າງນັກຮຽນເກັ່ງຢ່າງເປັນລະບົບ ໄດ້ສ້າງຜົນງານທີ່ເປັນຮູບປະທຳ. ຄວາມຮ່ວມມືຂອງພາກສ່ວນການສຶກສາ, ຄູອາຈານ, ຜູ້ປົກຄອງ ແລະ ສັງຄົມ ຈະເປັນພະລັງສຳຄັນທີ່ຊ່ວຍຂັບເຄື່ອນໃຫ້ການສຶກສາຂອງເມືອງຈັນທະບູລີກ້າວສູ່ມາດຕະຖານທີ່ສູງຂຶ້ນ ແລະ ສ້າງເຍົາວະຊົນທີ່ມີຄວາມຮູ້ຄວາມສາມາດ, ຄຸນນະທຳ ແລະ ຄວາມພ້ອມ ເພື່ອເປັນກຳລັງສຳຄັນໃນການພັດທະນານະຄອນຫຼວງວຽງຈັນ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນອະນາຄົດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ປີ 2045 ຫວຽດນາມຈະກາຍເປັນປະເທດດິຈິຕອນພັດທະນາ. ເມື່ອບໍ່ດົນມານີ້, ທ່ານ ໂຮ ກວກຍຸງ ຮອງນາຍົກລັດຖະມົນຕີຫວຽດນາມ ໄດ້ລົງນາມຂໍ້ຕົກລົງອະນຸມັດຜ່ານຍຸດທະສາດແຫ່ງຊາດກ່ຽວກັບການຫັນເປັນດິຈິຕອນໃນໄລຍະປີ 2026 ຫາ 2030 ແລະ ກຳນົດຮອດປີ 2045. ຂ່າວລະບຸວ່າເປົ້າໝາຍຂອງຍຸດທະສາດດັ່ງກ່າວ ແມ່ນຮອດປີ 2045 ຫວຽດນາມຈະກາຍເປັນປະເທດດິຈິຕອນພັດທະນາ, ວັດທະນາຖາວອນ, ປອດໄພ, ວັດທະນະທຳມະນຸດ. ການຫັນເປັນດິຈິຕອນໄດ້ຮັບການຜັນຂະຫຍາຍຢ່າງຮອບດ້ານ, ຄົບຊຸດ, ເລິກເຊິ່ງ, ກວ້າງຂວາງ ແລະ ກວມລວມ, ກາຍເປັນແບບວິທີພັດທະນາແຫຼ່ງໃໝ່, ເປັນກຳລັງໝູນສຳຄັນຂອງການຊຸກຍູ້ການເຕີບໂຕເສດຖະກິດ, ຍົກສູງສະມັດຕະພາບແຮງງານ, ກຳລັງການຍາດແຍ່ງແຫ່ງຊາດ ແລະ ຄຸນນະພາບຂອງການດຳລົງຊີວິດຂອງປະຊາຊົນ ແລະ ວິສາຫະກິດເປັນໃຈກາງ, ທັງເປັນການຂັບເຄື່ອນ ພ້ອມທັງແມ່ນເປົ້າໝາຍສຸມໃສ່ວິວັດທະນາການການຫັນເປັນດິຈິຕອນຕົ້ນຕໍ. ຫວຽດນາມມີພື້ນຖານການບໍລິການແຫ່ງຊາດທີ່ທັນສະໄໝ, ອີງໃສ່ຂໍ້ມູນ ແລະ ປັນຍາປະດິດ, ເປັນເຈົ້າຂອງບັນດາເຕັກໂນໂລຊີດິຈິຕອນ, ພື້ນຖານດິຈິຕອນ ແລະ ຜະລິດຕະພັນດິຈິຕອນຍຸດທະສາດ, ຮັບປະກັນການປົກປັກຮັກສາອະທິປະໄຕດິຈິຕອນແຫ່ງຊາດຢ່າງໝັ້ນຄົງ. ຍຸດທະສາດດັ່ງກ່າວໄດ້ວາງອອກສາມກຸ່ມເປົ້າໝາຍ, ລວມມີກຸ່ມເປົ້າໝາຍກ່ຽວກັບການພັດທະນາລັດຖະບານດິຈິຕອນ, ກຸ່ມເປົ້າໝາຍກ່ຽວກັບການພັດທະນາເສດຖະກິດດິຈິຕອນ ແລະ ກຸ່ມເປົ້າໝາຍກ່ຽວກັບການພັດທະນາສັງຄົມດິຈິຕອນ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 23 ກໍລະກົດ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຈະມີຝົນຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ສະພາບອາກາດພາກເໜືອດ້ານຕາເວັນອອກ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 25 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 19 ຫາ 28 ອົງສາ. ແຂວງຫົວພັນມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 28 ອົງສາ. ແຂວງຊຽງຂວາງມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 22 ອົງສາ. ແຂວງອຸດົມໄຊມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 21 ອົງສາ. ແຂວງບໍ່ແກ້ວມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 24 ອົງສາ. ແຂວງຫຼວງນ້ຳທາມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 23 ອົງສາ. ແຂວງຫຼວງພະບາງມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 23 ອົງສາ. ແຂວງໄຊຍະບູລີມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 24 ອົງສາ. ສຳລັບນະຄອນຫຼວງວຽງຈັນມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 30 ອົງສາ. ພາກກາງ ແຂວງໄຊສົມບູນມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 25 ອົງສາ. ແຂວງວຽງຈັນມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 27 ອົງສາ. ແຂວງບໍລິຄຳໄຊມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 30 ອົງສາ. ແຂວງຄຳມ່ວນມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງສະຫວັນນະເຂດມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 33 ອົງສາ. ແຂວງຈຳປາສັກມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 35 ອົງສາ. ແຂວງສາລະວັນມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ແຂວງເຊກອງມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 36 ອົງສາ. ແຂວງອັດຕະປືມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.